ເອົາເງິນໃຫ້ແມ່ເຖົ້າເດ້ພີ່ນ້ອງເອີຍເນາະ. ເອົາເງິນຝາກໃຫ້ແມ່ເຖົ້າໄດ້ ກໍບໍ່ໄດ້ຫຼາຍເງິນກໍໄດ້ເນາະ ເອົາໃຫ້ເພິ່ນ 300,000. ອັນນີ້ນ້ຳມັນລົດໄປ ເອົາໄວ້ອັນລົດຄ່າດອງ ກໍຄືເນາະ ໃນຄ່າດອງຍັງຄ້າງຢູ່ 20 ລ້ານເນາະ. ຕອນນີ້ນ້ອງຫຼ້າເອົາໄປຜ່ອນກ່ອນ 300,000 ຍັງຢູ່ຈັກລ້ານ? 17 ເນາະ. ແມ່ນເນາະ ຍັງຢູ່ 17 ລ້ານເດີ. ຝາກບອກແມ່ເຖົ້າແດ່ເດີ. ເອົານີ້ ເອົານີ້ ໃຜເພິ່ນ? ບໍ່ຮູ້. ກູໃຫ້ມຶງເບິ່ງເດີ ກູຈະ ຢ່າລະເພິ່ນ ມຶງເກັບເພັດນີ້ເດີ. ແມ່ນຫຍັງ? ເຕົາເປັນຈີນເນາະ. ໃຜເພິ່ນ? ບໍ່ຈັກ. ເຮັດວຽກໃຫ້ເບິ່ງຊື່ໆເນາະ. ຈະໄດ້ຍາຍ? ຈັກແຫຼະ. ບໍ່ເບິ່ງ. ອີຫຍັງລະ? ລຸກກ່ອນໄໝ? ເກັບແລ້ວບໍ່ນີ້? ຮະ? ເກັບແລ້ວບໍ່? ເຂົາຈະເກັບບາງຈຸດ. ກໍແລ້ວແຕ່ແລ້ວໝົດ ແຕ່ກູກໍບໍ່ໄດ້ຍິນ ຂາກູກໍໜວກ ຂາກູກໍລືມ. ຂາກໍຂາເນາະ ຄັນເອົາເຂົ້າຂາຊາວບ້ານກໍແລ້ວແຕ່ເຂົາເນາະ. ໄປ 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 ຍ່າງບ່ອນໃໝ່ໄປ ໄປ ໄປ. ຂັບອອກລົດນະ. ໂອ້ຍ ຮະ? ໄປບ້ານນາງວັນພຸດ. ແມ່ນ. ອື່ນມັນກໍເຈັບອີກ ເຈັບເທົ່າຕາຍ ຊົງທັບປຶກ. ໃຫ້ເພິ່ນເມືອກ່ອນ. ອ້າວ ພີ່ນ້ອງເນາະ ເອີຍ ຕອນນີ້ກະເປັນເວລາ 5 ໂມງເຊົ້າເນາະ ພີ່ນ້ອງເນາະ. ບັນຍາກາດຍັງນີ້ແຫຼະ ພີ່ນ້ອງ ບັນຍາກາດຄຶ້ມຫຼາຍເນາະ ຄ່ອຍຄຶ້ມຟ້າຄຶ້ມຝົນນີ້ແຫຼະ ພີ່ນ້ອງເອີຍ. ອ້າຍ ຕົກມາກໍໄຄແດ່ເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບັນຍາກາດຍາມເຊົ້າເນາະ ເຊົ້ານີ້ ພີ່ນ້ອງເອີຍເນາະ. ໄປ ຂໍອະນຸຍາດ ພີ່ນ້ອງເອີຍ ກ້ອງສະດຸດເມື່ອກີ້ເນາະ. ດຽວຊິມາຖາມກັບນ້ອງລັນເພິ່ນ ພີ່ນ້ອງເອີຍ. ນ້ອງລັນເພິ່ນວ່າຊິເມືອບ້ານເນາະມື້ນີ້. ດຽວມື້ນັ້ນຍັງເຂົ້າຖາມເພິ່ນ ພີ່ນ້ອງເອີຍ. ເພິ່ນກຳລັງດັງຟືນດັງໄຟຢູ່. ດຽວນ້ອງຫຼ້າຊິຫົດຜັກກ່ອນເນາະ ພີ່ນ້ອງເນາະ. ເປີດນ້ຳຫົດຜັກກ່ອນ ພີ່ນ້ອງເອີຍ. ຜັກຍັງອັນນີ້ຢູ່ ພີ່ນ້ອງ ຫົດຜັກ ຫົດຕົ້ນບັກຫຸ່ງແຕ່ເຊົ້າເນາະ. ນີ້ເດ້ ກຳລັງດັງໄຟ. ຕື່ນມາກໍເຫັນເພິ່ນຕຽມຊິໜຶ້ງເຂົ້າເນາະມື້ນີ້. ແຕ່ລະມື້ກໍປະມານນີ້ແຫຼະ ພີ່ນ້ອງເອີຍ ລຸກໜຶ້ງເຂົ້າໜຶ້ງນ້ຳກໍໄດ້ເນາະ ແຕ່ເຊົ້າໆເລີຍ. ໄປ ດຽວລະຂໍໂຕນີ້ກ່ອນ ພີ່ນ້ອງ ຫົດຜັກກ່ອນ ດຽວມັນຍັງຖາມເພິ່ນເນາະ. ເອົາ ພີ່ນ້ອງ ກ່ອນຈະໄປຫົດຜັກກະມາທັກທາຍເພິ່ນກ່ອນຈັກເລັກຈັກນ້ອຍ. ສະບາຍດີນ້ອງລັນ. ສະບາຍດີ. ມາເບິ່ງເພິ່ນອັນເສື້ອເກົ່າກ່ອນ ສະບາຍດີເນາະ. ຖ້າເພິ່ນກ່ອນກໍໄດ້ ຈະໄປຫົດຜັກເນາະ. ເອົາກ່ອນແມ່. ກໍຢາກໃຫ້ນ້ອງຫຼ້າອັນໄປຫົດຜັກກ່ອນນີ້. ໂອ້ຍ ເບິ່ງກ່ອນເນາະ ເບິ່ງເສື້ອເຂົ້າກ່ອນ ພັກຈັກໜ້ອຍ. ຊິວໆ. ອ້າຍ ເປັດ ເປັດຈົກຄຸ ອ້າຍ ທາງເມຍຊິເມືອປະພີ່ນ້ອງເອີຍ ບໍ່ມ່ວນເດ້ນ້ອງຫຼ້າເນາະ ຢູ່ຜູ້ດຽວຊ້ຳບາດແຮງຄັກ ໄຄແມ່ກໍນອນຢູ່ນາບາດນີ້ພີ່ນ້ອງເນາະ ທາງແມ່ ທາງນ້ອງວີ ນ້ອງທັນວາ ຢູ່ນາເບິດເນາະ ໄກ່ກໍຍັງຢອກໆ ຈອກໆ ຢູ່. ຊິວ ຊິວ ມາເບິ່ງວິທີເສື້ອເຂົ້າກ່ອນ. ໄລ່ໄກ່ແມ່. ໂອ້ຍເນາະ ໄກ່ເປັນໄງ ຊິວ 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 ແມ່. ໂອ້ ໂອ້ຍ. ກະວ່າຊິເມືອລອບນີ້ພີ່ນ້ອງເອີຍ ຈັກມື້ຊິມາ ບໍ່ ບໍ່ ຖາມເລີຍນີ້ ຖາມອັນບອກກັບບອກ FC ນ້ອງຫຼ້າລະຮູ້ແລ້ວພີ່ນ້ອງເອີຍເນາະ ຈັກມື້ ສາມມື້ ສີ່ມື້ ສາມມື້ ສີ່ມື້ ສີ່ມື້ເນາະພີ່ນ້ອງເນາະ ເບິ່ງນຳກັນເດີເນາະ ສີ່ມື້ເພິ່ນວ່າ ເປັນຫຍັງຄືຢາກເມືອບ້ານ ເບິ່ງພີ່ນ້ອງເອີຍ ພາໄປ ຄັກແນ່ໄດ໋ເນາະ ທີແລກພີ່ນ້ອງເນາະ ໄຟໄໝ້ ໄຟໄໝ້ ເຫັນເບິ່ງໃນຄລິບຢູ່ເນາະພີ່ນ້ອງເນາະ ລູກໄຟໄໝ້ຫັ້ນນະເນາະ ເປັນໄຟໄໝ້ຫຸບເຂົ້າຢູ່ນະ ອັນນີ້ກໍຈະຄືກັນນະນີ້ ຄັນອອກເກັບໄຟອອກນີ້ ລຸກວຶ່ນໆໆຢູ່ ເພິ່ນວ່າສາມມື້ສີ່ມື້ເນາະ ເພິ່ນວ່າຊິມາ. ແລະ ເປັນຈັ່ງໃດ ຄືວ່າຊິກັບບ້ານ? ຂ້ອຍຄິດຮອດແມ່ລະ. ໂອ້ຍ ເນາະ ມື້ນີ້ນ້ອງຫຼ້າກະຊິນີ້ພີ່ນ້ອງເອີຍ ດຽວຫົດຜັກມັນມີແລ້ວກະຕຽມໂຕເນາະ ໜຶ້ງເຂົ້າໜຶ້ງນ້ຳສຸກ ແລ້ວກະຕຽມໂຕລົງໄປສົ່ງເພິ່ນພີ່ນ້ອງເນາະ ນ້ອງຫຼ້າຊິບໍ່ໄດ້ເມືອນຳເພິ່ນເດີເນາະ ຊິແລ່ນໄປສົ່ງເອົາພີ່ນ້ອງເນາະ ສົ່ງແລ້ວໃຜຊິອອກມາຮັບເພິ່ນ? ອ້າຍ ອ້າຍ ມານະແມ່ລະ ຍ່າງຊ້າຍຍ່າງຂວາຢູ່ ປໍ ຊິຖາມ ແຫ້ງໝົດແລ້ວເຄື່ອງກູແມ ຍາມແຫ້ງປະໄວ້ ມັນເຂົ້າມາແຕ່ສົ່ງເບິດແລ້ວເຂົາກູ້ ເອົາຖາມມັນຊັດໆກ່ອນເລີຍເນາະ ເອົາຖາມເລື່ອງຕົວໃດວະເມື່ອກີ້ນີ້. ເອີຍ ເອີ ເຂົາຖາມ ກະຫົດຜັກນະ ໂອ້ຍ ເຂົາຖາມວ່າອ້າຍ ເອີ້ນເພິ່ນວ່າອ້າຍເນາະ ພີ່ນ້ອງ ຊິມາຮັບເອົາເນາະ. ເອີ ໂອເຄ ໂອເຄ ເບິ່ງມັນຈົກເຂົ້າກ່ອນ ເຂົາຫົດແປັບດຽວດອກ ຫົດຜັກ ແປັບດຽວ ແປັບດຽວອີ່ຫຼີ ບໍ່ດົນເດ້ ແລ້ວກໍຊິໄປສ່ອງເບິ່ງແບ້ເລີຍພີ່ນ້ອງ ນັບແບ້ໃຫ້ FC ເບິ່ງເລີຍເນາະ ເພາະວ່າແບ້ນ້ອງຈ້ອຍນີ້ຍັງແບ້ເຈັດໂຕເນາະ ແບ້ນ້ອງຫຼ້າແປດໂຕແລ້ວເດ້ ແບ້ນ້ອງຫຼ້າພີ່ນ້ອງເອີຍ ແບ້ນ້ອງຈ້ອຍເຈັດໂຕດຽວນີ້. ເພາະວ່າມັນເສຍໃນມື້ນັ້ນເດ້. ຍາມດອກພີ່ນ້ອງ ມັນເສຍແລ້ວກໍເສຍໄປເນາະ. ເຮັດຈັ່ງໃດນ້ອງຫຼ້າກໍໄດ້. ຄັນເວົ້າໄປກໍ FC ດຣາມາກັນພີ່ນ້ອງເອີຍ. ເອົາມາດຣາມາເລື່ອງນ້ອງລັນກ່ອນ. ນ້ອງລັນຊິກັບບ້ານພີ່ນ້ອງ. ຄັນຝົນຕົກມື້ນີ້ຊິໄດ້ເມືອບໍ່? ຫື? ສາທຸພີ່ນ້ອງ ສາທຸເນາະ ຕົກລົງມານີ້ກໍເອົາແຮງໆ ຕົກລົງມາແລ້ວກໍຊິຕຽມດຳນາເລີຍນີ້ ເພາະວ່າກ້າກໍພໍດຳແລ້ວເດ້ພີ່ນ້ອງເນາະ. ແຕ່ວ່າຝົນບໍ່ຕົກແລ້ວເພິ່ນຊິກັບເມືອບ້ານກ່ອນ ມາຢ້ຽມບ້ານ ຢ້ຽມບ້ານເພິ່ນ ເພິ່ນວ່າ ເມືອຫຼິ້ນຢູ່ບ້ານກ່ອນຈັກມື້ສອງມື້ເນາະ. ເມືອຫາພັກຜ່ອນເພິ່ນວ່າ ຢູ່ພີ້ນະ ນ້ອງໜາຊວນໄດ້ໄຖນາໂພດເພິ່ນ. ສວຍລະໄດ້. ໄປຊະພີ່ນ້ອງ ໂອເຄ ດຽວເຮົາໄປຂຸດຜັກກ່ອນເນາະ ໃນເຊົ້ານີ້ ແລ້ວກໍເບິ່ງໂຕແບ້ເລີຍ. ສຽງໄທວ່າ ນັ້ນ ບັນຍາກາດຍັງແບບຄຶ້ມໆຢູ່ພີ່ນ້ອງ ເຊົ້ານີ້ ໂອ້ຍ. ຝົນຕົກແຮງໆເດີ ຝົນເດີ ຕົກແຮງໆເດີ. ແມ່ພີ່ນ້ອງ ຄຶ້ມຢູ່ເນາະ ໂຍດມາເລີຍກໍວ່າ ຄັນຝົນຕົກນີ້ເພິ່ນວ່າຊິບໍ່ໄດ້ເມືອ ເພິ່ນເວົ້າກັບນ້ອງລັດພີ່ນ້ອງ. ເຫັນຝົນບໍ່ຕົກແລ້ວເພິ່ນຊິເມືອ ເພິ່ນເວົ້າ. ນີ້ແຫຼະພີ່ນ້ອງເອີຍ ສວນຜັກນ້ອງຫຼ້າກໍໄດ້ເນາະ ຂຸດຜັກແລ້ວຍັງຊວນ FC ໄປເບິ່ງໂຕແບ້. ມາ ຂໍອະນຸຍາດຕໍ່ສາຍຢາງກ່ອນ ພີ່ນ້ອງເອີຍເນາະ. ສວນຜັກນ້ອງຫຼ້າກໍນີ້ເດ້ພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ ມີແຕ່ເຄື່ອງປູກເລັກໆນ້ອຍໆ ພີ່ນ້ອງເອີຍ. ປູກຍາມນີ້ຜັກບົວກໍບໍ່ງາມພີ່ນ້ອງເອີຍເນາະ. ນີ້ແຫຼະ ຜັກບົວກໍໄດ້ປູກຕັ້ງແຕ່ດົນແຫຼະ ຍັງບໍ່ຂຶ້ນຮອດໃສ. ມີຜັກເສີມລະງາມຢູ່ ຍັງຂຶ້ນຢູ່ເນາະ. ຕົ້ນໝາກຫຸ່ງກະກຳລັງງາມພີ່ນ້ອງເອີຍເນາະ. ນີ້ສອງເບ້ຍສາມເບ້ຍ ວ່ານ້ອງຫຼ້າປູກຫຼາຍຢູ່ພີ່ນ້ອງເອີຍ. ມັນດິນໝາກຫີນແຮ່ເນາະ ມັນຕາຍນຳ. ເປັນໝາກແຕງພີ່ນ້ອງ ມີແຕ່ແມງໄມ້ເນາະ ແຕງກໍໄດ້. ນັ້ນແຫຼະມັນຈຶ່ງບໍ່ຂຶ້ນ. ນ້ອງຫຼ້າບໍ່ມີອັນນີ້ພີ່ນ້ອງເນາະ ຢາອັນສີດອັນນີ້. ພີ່ນ້ອງ ດຽວໃຫ້ພັກກ່ອນຈັກເລັກຈັກໜ້ອຍເນາະ. ໄດ້ຫົດຄູ່ມື້ເລີຍພີ່ນ້ອງເອີຍເນາະ ເພາະວ່າຈັ່ງໃດ ຝົນບໍ່ຄ່ອຍຕົກຊ່ວງນີ້ ມັນແລ້ງໂພດພີ່ນ້ອງເອີຍ. ປີນີ້ບັດແລ້ງເນາະ ປີນີ້ຝົນມາແຕ່ຫົວປີແລ້ວກະມິດເລີຍ. ດິນນານ້ອງຫຼ້າຊິຜົງເບິດ. ໄປຊະພີ່ນ້ອງ ດຽວຂໍອະນຸຍາດຢຸດກ່ອນເນາະ ຍັງລະຫົດແລ້ວ ແລ້ວກະຊິໄປເບິ່ງໂຕແບ້ໃຫ້ FC ເບິ່ງເລີຍເນາະ ນັບເບິ່ງ. ເອົາ ຕອນນີ້ກະຫົດແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນີ້ລະ ໝາກແຕງກະກຳລັງອອກດອກພີ່ນ້ອງເອີຍເນາະ ແຕ່ກະຊິບໍ່ງາມພີ່ນ້ອງເອີຍ ເພາະວ່າໝາກແຕງມັນປູກຕາມຂີ້ຫີນແຮ່ເນາະ ສຸດແຕ່ໃສ່ໄດ໋ພີ່ນ້ອງ ທັງຝຸ່ນທັງປຸຍ ແຕ່ກະບໍ່ງາມ. ສາລີພີ່ນ້ອງເອີຍ ໂອ້ຍ ສາລີກະບໍ່ເກີດເນາະ ປູກກະເກີດໜ້ອຍດຽວ. ເປັນເຄື່ອງປູກພີ່ນ້ອງ ເບ້ຍໝາກແຕງ ໝາກເຜັດ. ອ້າວ ອ້າວ ເຮັດຫຍັງນະ? ເຮີ້ຍ ເປັນຫຍັງນະ? ອຸ້ຍ ອຸ້ຍ ເອີຍ ຄິດວ່າດີ້ນຕາຍແລ້ວເນາະ. ພໍແຮງພີ່ນ້ອງ ຕົກໃຈເບິດເມື່ອກີ້. ແບ້ນ້ອງດາພີ່ນ້ອງ ສີແດງນີ້ ສີແດງແລ້ວກະສີດຳ ສອງໂຕນີ້ພີ່ນ້ອງເອີຍເນາະ. ແບ້ນ້ອງດາ ແລ້ວກະຜູ້ຢູ່ເທິງຜູ້ພີ່ນ້ອງ ແບ້ນ້ອງດາເນາະ ເທິງ. ວ່າຊິນະໃຫ້ FC ເບິ່ງ ຄືຊິບໍ່ເຫັນແລ້ວລະພີ່ນ້ອງ ຢູ່ໃນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແບ້ນ້ອງດານີ້ລູກນ້ອຍສອງໂຕພີ່ນ້ອງເອີຍ. ກໍເລີຍຮອດແປດໂຕ. ແບ້ນ້ອງຈ້ອຍນີ້ຍັງເຫຼືອຢູ່ເຈັດໂຕນະພີ່ນ້ອງເນາະ. ແບ້ນ້ອງຈ້ອຍເດີ ໂຕສີແດງນັ່ງໃນອັນຄັນໄດກໍແມ່ນແບ້ນ້ອງຈ້ອຍເນາະ ໜຶ່ງ ໂຕຂາວນັ້ນກໍແບ້ນ້ອງຈ້ອຍ ສອງ ສາມ ສີ່ ໂຕນັ່ງໃກ້ໆກັນນະພີ່ນ້ອງ ສາມ ສີ່ ຫ້າ ຫົກ ເຈັດນະ ພໍດີ. ຕາຂານັ້ນລົງໄປຫັ້ນແມ່ນແບ້ນ້ອງຈ້ອຍນະພີ່ນ້ອງເນາະ. ຍັງຢູ່ເຈັດໂຕເນາະ ແບ້ນ້ອງຫຼ້າແປດໂຕພີ່ນ້ອງເອີຍ ທັງລູກນ້ອຍມັນເລີຍເນາະ. ແລ້ວກະນ້ອງຫຼ້າປັນໃຫ້ນ້ອງນຳ ໃຫ້ນ້ອງໂຕໜຶ່ງເນາະ. ນ້ອງຫຼ້າແບ່ງໃຫ້ນ້ອງ. ໄປຊະ ດຽວນີ້ກ່ອນເນາະ ຕຽມໂຕພີ່ນ້ອງເອີຍ. ອາບນ້ຳອາບໃນເນາະ ຕຽມເມືອສົ່ງນ້ອງລັນເພິ່ນພີ່ນ້ອງເນາະ. ມື້ນີ້ພຸ້ນແຫຼະ ຈັ່ງໃດກໍໄດ້ ໄປຈົບຄລິບຢູ່ຫຼັກ 35 ພຸ້ນແຫຼະພີ່ນ້ອງເອີຍເນາະ. ນີ້ກໍໜອງຊາ ບັນຍາກາດພີ່ນ້ອງ ນ້ຳຫຼາຍຂຶ້ນແລ້ວເນາະ. ໃສ່ເປັດນ້ອຍນ້ອງຫຼ້າພີ່ນ້ອງ ຂຶ້ນມາຢູ່ບໍ່ມື້ນີ້? ວ່າຊິຈັບເອົາອອກນາຢູ່ພີ່ນ້ອງເອີຍ ຈັກແມ່ນໄປທາງໃດ ໄປແຕ່ເຊົ້າແທ້. ຄ່ຳມາຢູ່ຜູ້ດຽວນີ້ ອັນນີ້ເດ້ພີ່ນ້ອງເອີຍເນາະ ເພາະວ່າບໍ່ມີໃຜຢູ່ ໃຜກໍໄປນາເບິດເນາະ. ນ້ອງໝາຍກໍບໍ່ຢູ່ພີ່ນ້ອງເອີຍ ຜູ້ຊ່ວຍຊ່າງພຸດກໍບໍ່ຢູ່ເນາະ ນ້ອງເຂີຍທອງກໍບໍ່ຢູ່ ນ້ອງດາວເພິ່ນກໍມິດຊ້ອຍມ້ອຍພີ່ນ້ອງເອີຍ. ສ່ຳວ່າຢູ່ແຕ່ເຮືອນນ້ອງຫຼ້າເນາະ ກັບນີ້ພີ່ນ້ອງເອີຍ. ລາງເທື່ອນ້ອງດາວກໍມື້ມາມື້ບໍ່ມາແຕ່ນາກໍໄດ້ ລາງເທື່ອລາວກໍຈົນຄ່ຳພີ່ນ້ອງເອີຍ. ຈັ່ງໃດທາງນີ້? ຊິປຸບກ້ອງນ້ອງຫຼ້າອີກແລ້ວພີ່ນ້ອງເນາະ. ໂອ້ຍ ເລີ່ມຊິບໍ່ອາຍປານໃດແລ້ວບາດນີ້. ເປັນຫຍັງຄືມືກຸມຂະໝັບບໍ່? ສຸກແລ້ວນີ້ເຂົ້າ ເຂົ້າຫຼາຍ ປັດເຮືອນເດີ ຖູເຮືອນໄດ້ຊະ ກ່ອນຊິເມືອບ້ານກະຖູເຮືອນໄວ້ກ່ອນນີ້. ນ້ອງຫຼ້າຢູ່ຢ້ານບໍ່ມີເວລາເດ້ ເພາະວ່າຢ້ານ ຈັ່ງໃດ ແຈ້ງມາແລ້ວກໍຄືໄປນາເລີຍເດ້ເນາະ. ແຈ້ງເຂົ້າກໍຊິບໍ່ໄດ້ໜຶ້ງ ບາດນີ້ ອອກໄປອັນກິນນຳທາງແມ່ ທາງແມ່ໜຶ້ງ ແລ້ວກໍອອກໄປນາເບິ່ງແບ້ເບິ່ງງົວເລີຍພີ່ນ້ອງເອີຍ. ໄປຊະພີ່ນ້ອງ ໂອເຄ ວັນນີ້ເນາະ ດຽວຈັ່ງໃດກໍໄດ້ເນາະ ອາບນ້ຳອາບໃນແລ້ວ ແລ້ວກໍຕຽມພຸ້ນແຫຼະ ລົງໄປສົ່ງເພິ່ນ ແຕ່ວ່າຝົນບໍ່ຕົກກໍໄດ້ເນາະ. ເອົາ ຖາມອີກເທື່ອ ຖາມອີກເທື່ອ. ບໍ່ ເອີຍ ພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ເນາະ ດຽວຖ້າເບິ່ງພີ່ນ້ອງເນາະ. ປົກກະຕິເນາະ ຄົນຄິດຮອດແມ່ ຫຍອກພີ່ນ້ອງເນາະ ຫຍອກໆ. ຄິດຮອດແມ່ ຄິດຮອດບ້ານ ແລ້ວກະຢາກເມືອຢາມບ້ານນຳເພິ່ນວ່າເນາະ ມາດົນແລ້ວເນາະ. ແລ້ວກະຊິກັບເມືອ ຫັນໜ້າມາແມ່ເລີຍ. ອໍ ນັ່ງ ຄືວ່າຜົມຍາວກໍດອກພີ່ນ້ອງ ປິດບັງໜ້າກໍບໍ່ເຫັນແລ້ວ. ເອົາ ຊາດດຽວ ບັດນີ້ເນາະ ຕຽມໂຕຫາອາບນ້ຳອາບໃນກ່ອນ ປັດເຮືອນຖູເຮືອນກ່ອນພີ່ນ້ອງ. ໂອເຄ ຂໍຢຸດກ້ອງໄວ້ກ່ອນເນາະ. ໄປຊັ້ນນະ ໄປຊະພີ່ນ້ອງເອີຍເນາະ. ດຽວຕອນນີ້ກິນເຂົ້າແລ້ວ ແລ້ວກະຊິອອກເດີນທາງເນາະ. ຄົນອາຍກ້ອງພີ່ນ້ອງເອີຍເນາະ ບໍ່ກ້າກິນເຂົ້າຄຳໃຫຍ່ເພິ່ນວ່າ. ໂອເຄຈ້າພີ່ນ້ອງ ດຽວນ້ອງຫຼ້າຂໍອະນຸຍາດກິນເຂົ້າກິນນ້ຳກ່ອນເນາະ. ກິນແລ້ວ ແລ້ວກະຕຽມຊິອອກເດີນທາງເມືອສົ່ງເພິ່ນເນາະ. ອາຫານເຊົ້າກະນີ້ແຫຼະ ປານິນ ແລ້ວກະຕົ້ມປາເນາະ ຕົ້ມປານິນຄືເກົ່າແຫຼະພີ່ນ້ອງ. ໄປ ດຽວຂໍຕົວຢຸດຄລິບກ່ອນພີ່ນ້ອງເອີຍ. ໂອເຄ ບັດນີ້ພີ່ນ້ອງເອີຍເນາະ ກ່ອນຊິເມືອເນາະ ຫຼັງຈາກກິນເຂົ້າກິນນ້ຳອີ່ມ ໂອ້ຍ ຊິເມືອປະກັນແລ້ວບາດນີ້. ຄິດຮອດເດ້. ໄປແລ້ວບໍ່ມາ ໂອ້ຍ ເອີຍ ໄປດູ ເອົາເງິນໃຫ້ແມ່ເຖົ້າເດ້ພີ່ນ້ອງເອີຍເນາະ. ເອົາເງິນຝາກໃຫ້ແມ່ເຖົ້າໄດ້ ກໍບໍ່ໄດ້ຫຼາຍເງິນກໍໄດ້ເນາະ ເອົາໃຫ້ເພິ່ນ 300,000. ອັນນີ້ນ້ຳມັນລົດ ໄປ ເອົາໄວ້ອັນລົດຄ່າດອງພີ່ນ້ອງເອີຍເນາະ ຕອນ 20 ລ້ານ. ເອົາ ພີ່ນ້ອງ ຈິງຈັງກ່ອນເນາະ. ກໍຄືເນາະ ໃນຄ່າດອງຍັງຄ້າງຢູ່ 20 ລ້ານເນາະ. ຕອນນີ້ນ້ອງຫຼ້າເອົາໄປຜ່ອນກ່ອນ 300,000 ຍັງຢູ່ຈັກລ້ານ? 17 ເນາະ. 17 ກໍແມ່ນເນາະ ຍັງຢູ່ 17 ລ້ານເດີ. ຝາກບອກແມ່ເຖົ້າແດ່ເດີ. ເອົານີ້ ເອົານີ້ ເອົາ ຊິເອົາຫຼືບໍ່ເອົາ? ຄັນບໍ່ເອົາລະຢ່າໄດ໋ ໄປຊື້ຂະໜົມກິນເບິດໄດ໋. ເອົາໄປໃຫ້ແມ່ເຖົ້າ ຝາກບອກແມ່ເຖົ້າແດ່ເດີ. ລູກເຂີຍ ລູກເຂີຍເອົາໄວ້ອັນ ໄວ້ຜ່ອນຄ່າດອງວ່າຊີ້. ຍັງຢູ່ 17 ລ້ານບັດນີ້ເດີ. ໄດ້ຍິນບໍ່? ບໍ່ ຊື້ຂະໜົມກິນ. ຊື້ຂະໜົມກິນແລ້ວ ເງິນບໍ່ຮອດແມ່ເຖົ້ານະ. ເຮີ້ ກອກສັບຫົວ. ແໝ ສວຍແລ້ວ ໄປ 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 ໄປຊະພີ່ນ້ອງ. ໂອເຄ ບັດນີ້ດຽວນ້ອງຫຼ້າຂໍໂຕເດີນທາງກ່ອນເນາະ ເອົາເງິນໃຫ້ກັບທາງນ້ອງລັນ ເອົາໄປໃຫ້ທາງແມ່ເຖົ້າພີ່ນ້ອງເອີຍ ຜ່ອນເງິນຄ່າດອງເນາະ. ຕອນນີ້ຍັງຢູ່ 17 ລ້ານພີ່ນ້ອງເອີຍເນາະ ຈາກ 20 ລ້ານກໍໄດ້. ໄປ ໄປ ໂອເຄພີ່ນ້ອງ ສຳລັບຄລິບນີ້ ດຽວໄປລໍກັນພຸ້ນແຫຼະ ຮອດຫຼັກ 35 ພີ່ນ້ອງເອີຍເນາະ. ມີອັນທາງລຸງເນາະ ລຸງ ຫຼືວ່າທາງອ້າຍຂອງນ້ອງລັນເພິ່ນຊິອອກມາຮັບເອົາພີ່ນ້ອງເອີຍ. ໄປ ຈັ່ງໃດກະ ດຽວນ້ອງຫຼ້າຂໍໂຕເດີນທາງກ່ອນບາດນີ້ເນາະ. ເອົາ ຕອນນີ້ກະມາຮອດຫຼັກ 35 ແລ້ວເນາະພີ່ນ້ອງ. ໄປໄກໄປໄກມາກະມາພັກເຊົາຢູ່ນີ້ແຫຼະເນາະ ມາຮົ່ມຕົ້ນໂພເພິ່ນເນາະ ຕົ້ນໂພບ້ານເພິ່ນເນີ້ຍ ເພິ່ນເຂົ້າບັກບໍ່ເພິ່ນ. ຕອນນີ້ລໍທາງລຸງເພິ່ນ ລຸງມາຮັບເນາະພີ່ນ້ອງ ຫຼືວ່າທາງອ້າຍຂອງ ນ້ອງລັນນັ້ນເອງ. ສຽງແອບແປ້ວເກີນ. ສັວຊິມາຮອດ ທາງນີ້ຕົກໃຈສຸດທາງ. ເປັນຈັ່ງໃດຄວາມຮູ້ສຶກ? ນ້ອງຫຼ້າຈວດເອົາເວິ້ນ ຂັບລົດແຊງຜິດເລນ. ພະລະດີນີ້ ນ້ຳຕາຊິໄຫຼ. ກໍແມ່ນນ້ອງຫຼ້າຖືກສອກນະເມື່ອກີ້. ອໍ ນັ່ງລໍຈັກໜ້ອຍ ພໍດີພັກເຊົາເມື່ອຍເລີຍ. ມານັ່ງຢູ່ພີ້. ອ້າຍມາແລ້ວບໍ່? ເພິ່ນວ່າໃກ້ຊິມາຮອດແລ້ວລະ. ຊິເມືອປະໝູ່ເລີຍ. ຈັກມື້ນະ ຈັກມື້ນະ ເວົ້າໃໝ່ ເວົ້າໃໝ່. 2 ອາທິດ. ບໍ່ເວົ້າ 2 ອາທິດ ມາປີລະ2 ອາທິດ ຢູ່ບ້ານ3 ມື້ 4 ມື້. ອ້າວ ບອກແລ້ວຍັງຖາມອີກ 2 ອາທິດນີ້ແຫຼະ. ຖາມສອງເທື່ອກາຍເປັນ2 ອາທິດ. ຊິເມືອເຮັດຫຍັງລະ? ບໍ່ ຫັນໜ້າມາພີ້ ຫັນໜ້າມາພີ້ ແນວເວົ້ານຳກ້ອງ ຫັນໜ້າມາພີ້. ເຂົາຖາມບໍ່ປາກບັດນີ້ ໂອ້ ຢາກເມືອເນາະ. ເມືອເຮັດຫຍັງລະ? ໃຜເພິ່ນ? ບໍ່ຮູ້. ກູໃຫ້ມຶງເບິ່ງເດີ ກູຈະ ຢ້ານເພິ່ນ ມຶງເກັບເພັດນີ້ເດີ ຢ້ານ ເຕົາເປັນຕີນເນາະ. ໃຜເພິ່ນ? ບໍ່ຈັກ. ເຮັດໃຫ້ເບິ່ງຊື່ໆເນາະ. ຈະໄດ້ຍາຍ ຈັກແຫຼະ. ບໍ່ເບິ່ງ. ອີຫຍັງລະ? ລຸກກ່ອນໄໝ? ເກັບແລ້ວບໍ່ນີ້? ຮະ? ເກັບແລ້ວບໍ່? ເຂົາຈະເກັບບັງຈຸດ. ຊົນແລ້ວຕາແຫຼວຫົວ ແຕ່ກໍບໍ່ໄດ້ຍິນຄັກຫູກູໜວກ. ຍັງຫາເຂົ້າມາ ຢູ່ເດ້ເພັດນີ້. ອັນນັ້ນເຂົາສົ່ງຊັບເປີຫັ້ນ 9,850,000 ກູເກັບມັນ 855,000. ກ່ຽວເຂົ້າຫຍັງ? ເຕົາ ເຕົາ ເອົາເກັບເປັນຍິງຕະຫຼອກຕະແຫຼວເດ້. ຜູ້ສາວ ຜູ້ສາວນີ້ ທົ່ວແຂວງ ທົ່ວເມືອງຊົນ. ແມ່ບອກ ແມ່ເກັບໄປແຕ່ຫົກໂຕເດີ ບໍ່ແມ່ນອັນຫ້າໂຕ ຫົກໂຕ. ແມ່ນຢູ່ 855,000 855,000 ສ່ຳກັນ 855,000. ເປັນ ເປັນ ເປັນຫຼັກບອກແມ່ ແມ່ຈົດໃຫ້ເບິ່ງ. ຈັ່ງໃດວະ? ເອົ້າ ພີ່ນ້ອງເອີຍ ງົງເບິດ. ໃຜ ບໍ່ຈັກ. ນີ້ເດ້ກູຫໍ່ ເດ້ກູ ນີ້ເດ້ກູຫໍ່ ມີນີ້ ມີ 464 424 ເດ້. ນີ້ຈັ່ງວັນທີ 6 ມັນເຫັນບໍ່ ກູຈົດເດືອນ 8 ວັນທີ 1 16 ເດືອນ 8. ເດືອນ 8 ເດືອນ 9 ເນາະ. ເທົ່ານັ້ນແຫຼະ ຂ້ອຍເບິ່ງເດີ ຂ້ອຍຈະໝູ່ຫຼັກໝູ່ 800,000 ໂຄນ 55 ບໍ່ 55 ໂຄນ ຫົກໂຕ 800,000 800,000 ໂຄນ. ມັນຊິເປັນພຽງເນາະ ຄັນໄດ້ກໍໄດ້ 55 ເນາະ 55 ໂຄນເນາະ ປາຍມັນຫັ້ນນະ. 800,000 ໂຄນ 55 ໂຄນເລີຍ. ເຂົ້າໃຈບໍ່ແມ່ເວົ້າຫະ? ບໍ່ເຂົ້າໃຈ. ໝາຍເຖິງເລື່ອງຫຍັງ? ບໍ່ເຂົ້າໃຈເລີຍ. ມາແລ້ວ ຢ່າງຫັດ 800,000. 55 ຄົນ ເປັນໜູ 15 ກັບ 5 ແມ່ນບໍ່? ອໍ ບອກເລກ. ບໍ່ແມ່ນບອກເລກ ມຶງເກັບເພັດຍິງຫັ້ນນະ ເກັບເພັດຍິງ ຫຼັກບອກ ເກັບເພັດຍິງ ເປັນຜົວ ຜົວກັບຜົວ ລູກກໍລູກ ຜູ້ຊາຍລ້ຽງ ແມ່ບໍ່ໄດ້ລ້ຽງ. ງົງ ເປັນພໍ່ເມືອງຊົນເດີ ເຫັນບໍ່ເຂົາວ່າ ເພັດຕາແຫຼວ ເມືອງອັນ ບຶງຊ້າງ ເມືອງພອງ ບຶງຊ້າງ ເມືອງພອງ ພາເຮືອສົ່ງກູໄປເທື່ອໜຶ່ງຊອກເດີ ມີຂົວບໍ່ທາງນັ້ນ? ຖ້າມຶງເບິ່ງມີບໍ່? ມີ ເຂົາເຮັດຂົວນະ ແຕ່ກີ້ພາເຮືອສົ່ງ ກູໄປແລ້ວພາເຮືອ ຖ້າຊູເຂົາເປັນຄັງ ກູມອບມັນ ກູຄົນການຄ້າ ສາວອ່ອນ ຄັນມີສາວອ່ອນກະ ຄັນລາວຕາຍກະຈະລາວຕາຍ ລາວໜຶ້ງເຂົ້າກູກິນ ກູບໍ່ໄດ້ໜຶ້ງເຂົ້າ ບອກມຶງ. ກູສົ່ງຢາງໂບງໃຫ້ເຂົາ ແລ້ວກູຊື້ຄວາຍ ແຫ່ຂີ້ແຫ່ມັນ ຄັນເຂົາຂ້າ ຂ້າ ກູກໍລືມ ຂ້າກໍຂ້າເນາະ ຄັນເອົາເຂົາຂ້າສະຫວັນກໍແລ້ວແຕ່ເຂົາເນາະ. ໄປ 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 ຍ່າງບ່ອນໃໝ່ໄປ ເບິ່ງໄປ ຂັບອອກລົດເລີຍ ໂອ້ຍ ຮະ ວັນນາງວັນພຸດ ແມ່ນ ມື້ອື່ນມັນກໍເຈັບອີກ ເຈັບຖ້າຕາຍ ສົ່ງທັບເປີທັບເປເນາະ. ຫາຊິໄປແລ້ວ ຄືເກົ່າ ເມືອກ່ອນ ເມືອກ່ອນ. ເມືອກໍເມືອ. ຢູ່ວ່າແສງຂ້ອຍ ຈັກວ່າ ຍາຍອັນນີ້ເປັນຍາຍຫຍັງບໍ່ວະ ໂອ້ ໝໍໃຫ້ໝູຕົວທີ່ ມັນບໍ່ເປັນຕາຟັງເລີຍ ສັກກະໂອສວນປົບແຫຼະ. ໂອ້ ຄົນວ່າໃດວະ ງົງວະ. ນ້ອງຫຼ້າກະເຈີນີ້ຖືວ່າ ງຶດເຕີບໜຶ່ງ ແບບນີ້ກໍພໍເວີຍ. ເຂົາວ່າບໍ່ເປັນຕາຟັງນະນະ ທີແລກນະ ຢາກຊວນໄປ ໄປ ໄປ ໄປ. ຈັກຄົນວ່າຈະໃສ່ເນາະ ຢູ່ໆກໍ ອໍ ແນວນັ້ນແນວນີ້ ພີ່ນ້ອງມາແຊງວ່າຊັ້ນຊະ ອີ່ຫຍັງ. ໂອ້ ບໍ່ນ່າໄປຈອດເລີຍເນາະ ບໍ່ ແຕ່ເກົ່າເຂົ້າມາ ແຕ່ເກົ່າບໍ່ເຫັນລາວມາຈອດ ເຫັນຕະຫຼອດເພິ່ນຜູ້ນີ້ນະ ເຂົ້າມາແຕ່ລະເທື່ອນະ ເຫັນເພິ່ນເບິ່ງສາຍ ລາວກໍບໍ່ມາ. ມາເຈີຕົກໃຈນຳລົດ ມາເຈີຜູ້ນີ້ອີກ ໂອ້ຍເນາະ ອາຍຂະໜາດມາ. ພໍດີທາງອ້າຍເພິ່ນມາແລ້ວ. ຈັ່ງໃດ ເພິ່ນ ຈັ່ງໃດ ຈັ່ງໃດ. ຊິກັບເລີຍພີ່ນ້ອງ ນ້ອງດາກໍຊິເມືອຄືກັນແຫຼະ. ໂອເຄ. ໄປທາງຫຼັງຕິ ໄປໄດ້. ຊິເມືອທາງໃດ? ທາງເກົ່າບໍ່? ແລ່ນອອກກ່ອນ. ເມືອໄດ້. ໂອເຄ ໂອເຄ. ເມືອກ່ອນ. ໄປຊະ ໂອເຄເດີ. ເອົາເງິນບໍ່? ຮະ? ບໍ່ ເຂົາມີແລ້ວ. ໄປຊະພີ່ນ້ອງ ໂອເຄ ສຳລັບຄລິບນີ້ກະດຽວນ້ອງຫຼ້າຂໍຕົວເມືອກ່ອນເນາະ. ເອົາ ບາດນີ້ບາຍບາຍພີ່ນ້ອງເນາະ.